ຕອນເຊົ້າວັນທີ 1 ພຶດສະພາ 2025 ແຂວງຫົວພັນ ໄດ້ຈັດພິທີປາຖະກະຖາເລົ່າຄືນມູນເຊື້ອວັນກຳມະກອນສາກົນຄົບຮອບ 139 ປີ ຄືວັນທີ 1 ພຶດສະພາ 1986 ເຖິງ 1 ພຶດສະພາ 2025 ຢູ່ທີ່ເດີ່ນສວນສາທາລະນະຫົວພັນແຫ່ງຮວາ ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ພຸດພັນ ແກ້ວວົງໄຊ ຮອງເຈົ້າແຂວງແຂວງຫົວພັນ, ທ່ານ ບົວເງິນ ທຸມໄຊຍະວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຊຽງຂວາງ, ມີບັນດາທ່ານການນຳແຂວງເມືອງຊຳເໜືອ, ແຂກຖືກເຊີນ, ອົງການຈັດຕັ້ງມະຫາຊົນ, ກອງບັນຊາການທະຫານ, ກອງບັນຊາການຕຳຫຼວດ, ປະທານກຳມະບານຮາກຖານແຕ່ລະພະແນກການ ພ້ອມດ້ວຍສະມາຊິກກຳມະບານອ້ອມຂ້າງເທດສະບານແຂວງເຂົ້າຮ່ວມ. ໃນພິທີມີຂະບວນການຍ່າງມາລາທອນເພື່ອສຸຂະພາບ, ເຊິ່ງເລີ່ມຍ່າງແຕ່ເດີ່ນສວນແກ້ວຫຼັກເມືອງ ຫາພູເມືອງບ້ານທາດເມືອງ, ລ້ຽວໄປທາງຮ້ານຊີ້ນດາດອ່ອນມະນີ, ຜ່ານຫົວນາມີ, ອອກໃສ່ກອງບັນຊາການ ປກສ ແຂວງ, ມາໂຮມທີ່ສວນແກ້ວຫຼັກເມືອງ, ເຊິ່ງໃຊ້ໄລຍະທາງ 1 ກິໂລແມັດ. ທ່ານ ພຸດພັນ ແກ້ວວົງໄຊ ຮອງເຈົ້າແຂວງແຂວງຫົວພັນ ໄດ້ເລົ່າຄືນມູນເຊື້ອປະຫວັດແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວຂອງຊົນຊັ້ນກຳມະກອນ ທີ່ຜ່ານຂະບວນການລຸກຮືຂຶ້ນຕໍ່ສູ້ກັບຊົນຊັ້ນນາຍທຶນ ເພື່ອທວງໃຫ້ເພີ່ມຄ່າແຮງງານ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນຊາວຜູ້ອອກແຮງງານ ນັບມື້ນັບມີການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ກ່ອນໜ້ານັ້ນ, ວັນທີ 1 ພຶດສະພາ 1986 ປະເທດອາເມລິກາ, ກຳມະກອນຊາວຜູ້ອອກແຮງງານໄດ້ຕໍ່ສູ້ຮຽກຮ້ອງໃຫ້ນາຍທຶນປະຕິບັດຕາມການສະເໜີເຮັດວຽກບໍ່ໃຫ້ເກີນ 8 ຊົ່ວໂມງຕໍ່ມື້. ແຕ່ການຮຽກຮ້ອງໄດ້ຖືກປະຕິເສດຈາກພວກນາຍທຶນ ແລະ ຍິ່ງເຮັດໃຫ້ຂະບວນການປະທ້ວງຍິ່ງເພີ່ມທະວີກຳລັງແຮງ, ເຮັດໃຫ້ມີຜູ້ເສຍຊີວິດເປັນຈຳນວນຫຼາຍຮ້ອຍຄົນ. ຈາກເຫດການທີ່ເກີດຂຶ້ນ, ມັນໄດ້ສ້າງກະແສພອງອັນໃຫຍ່ຫຼວງ ແລະ ແຂງແຮງຂອງຂະບວນການກຳມະກອນຫຼາຍປະເທດໃນໂລກ, ທັງເປັນບາດກ້າວຂະຫຍາຍຕົວແຫ່ງໄຊຊະນະຂອງການປະຕິວັດ. ໃນວັນທີ 14 ກໍລະກົດ 1989 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ເປີດຂຶ້ນຢູ່ນະຄອນຫຼວງປາຣີ ປະເທດຝຣັ່ງ, ເຊິ່ງມີຜູ້ແທນຈາກ 22 ປະເທດເຂົ້າຮ່ວມ. ກອງປະຊຸມໄດ້ຜ່ານໂຄງການດຳເນີນງານສຳຄັນຂອງຊົນຊັ້ນກຳມະກອນ ພ້ອມກັນສາມັກຄີຕໍ່ສູ້ເພື່ອປະຕິບັດຄຳຂວັນ ມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ 1986 ເປັນວັນກຳມະກອນສາກົນ. ນັບແຕ່ນັ້ນເປັນຕົ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ສຳລັບຢູ່ປະເທດລາວ, ຊາວຜູ້ອອກແຮງງານໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ, ເຊິ່ງການສະເຫຼີມສະຫຼອງວັນກຳມະກອນສາກົນປີນີ້ ໄດ້ຈັດຂຶ້ນພາຍໃຕ້ຄຳຂວັນທີ່ວ່າ ຄວາມຍຸຕິທຳໃນສັງຄົມ ແລະ ເຮັດວຽກມີຄຸນຄ່າເປັນທຳສຳລັບທຸກຄົນ. ຫຼາຍສິບປີທີ່ພັກເຕີບໃຫຍ່ເຂັ້ມແຂງ ໄຕ້ທຸງສີແດງແຫ່ງແປວໄຟປະຕິວັດ